ນີ້ ໃນຕອນເຊົ້າຖືວ່າໄດ້ບໍ່ຄ່ອຍຫຼາຍປານໃດທຸກຄົນເນາະ ບໍ່ໄດ້ສ່ຳມື້ຄືນນີ້. ນີ້ ໃຄແນ່ແຕ່ວ່າໄດ້ປາໃຫຍ່ນະ ກໍຄືປາບູ ບັນຊາຫາບັນດື ເຂົາວ່າແກງປາກົດນີ້ແຫຼະແຊບແທ້ໆ. ເບິ່ງ ຊິລອງເບິ່ງຈັກບາດ ຊີມກ່ອນເດີ. ໂອ້ຍ ແຊບດີທຸກຄົນເອີຍ. ຫຼັງຈາກເຮົາຂົ້ວເຫັນ ຫຼືວ່າໜຶ້ງໄວ້ຮຽບຮ້ອຍທຸກຄົນ ໄປຢາມນາງຕໍ່ບັດນີ້. ພຸ້ນ ຫົວໜ້າໃຫຍ່ໄປຖ້າແລ້ວພຸ້ນ ຖ້າຢູ່ເຮືອພຸ້ນ. ສ່ວນນາຍພານກິນເຂົ້າ ກິນເຂົ້າແລ້ວ ອຸປາຊິວ. ໄປ ໄປລຸ້ນກັນບັດນີ້ ວ່າຊິໝານບໍ່ໝານເນາະ ວ່າຊິເປີຫຼືບໍ່ເປີ. ໂອ້ຍ ກຸ້ງມີຕົວໃຫຍ່ໆເລີຍ. ຖືວ່າໄປນີ້ກໍບໍ່ໄດ້ຫົ່ມເສື້ອເລີຍທຸກຄົນ ມັນຮ້ອນໂພດ. ໂອ້ຍ ແຕ່ລະມື້ນີ້ຮ້ອນຂະໜາດ ມີມື້ນີ້ແຮງຮ້ອນ ຮ້ອນກວ່າຄູ່ມື້ອີ່ຫຼີມື້ນີ້. ພຸ້ນ ຫົວໜ້າໃຫຍ່ໄປພຸ້ນນະ. ເອົາ ລູກປາກວດມີແຕ່ຕົວໃຫຍ່ໆທຸກຄົນ. ພຸ້ນ ມັນປາແມ່ແລ້ວບໍ່ສ່ຳນີ້? ຍັງ ຍັງ ຍັງ. ຍັງເຫັນແມ່ມັນ. ວ່າກູມາ ຕົວໃຫຍ່ໆເລີຍທຸກຄົນ ມັນບໍ່ທັນປາແມ່ມັນ. ນີ້ ຕົວບັກໃຫຍ່ພຸ້ນເດ້ພຸ້ນ. ນີ້ ນີ້ໆ ລູກປາກວດ ບໍ່ທັນປາແມ່ມັນຊ້ຳ. ໂອ້ ໃຫຍ່ເບິດເລີຍ. ປົກກະຕິນີ້ ໂອ້ຍ ແມ່ກໍປາແລ້ວ. ໂອ້ຍ ຢູ່ໃນນີ້ແຮງຫຼາຍ ຢູ່ໃນຖ້ຳນີ້. ໂອ້ຍ ເປັນໝູ່ຢູ່. ໂອ້ຍ ຢາກໄດ້ແນວຕັກເດ້ເນາະ ຕັກໄປປ່ອຍໃສ່ໜອງສາເຮົາ. ຫົວໜ້າໃຫຍ່ເປັນຜູ້ຢາມ ນາຍພານຂັບທ້າຍເຮືອຄືເກົ່າ. ຈັກຊິຕຳ ຈັກຊິເປີບໍ່ເປີເນາະ. ຖ້າບໍ່ເປີນີ້ ໂອ້ຍ ຫາລາຍໄປພັກຜ່ອນສາຍຕາໂລດເລີຍ. ຍັງປະຫຼາດບໍ່? ໂອ້ ປາກໍປາແຊບຊະ ປະຫຼາດ ປາກະທິງ ຫຼືວ່າປະຫຼາດ. ປົດກໍປົດຍາກນະ. ໂອ້ ເປີຢູ່ເນາະ. ແມ່ນ ພໍໄດ້ຢູ່ໄດ້ກິນຢູ່. ປາຫຍັງ? ບັກສາມງຽງ. ຖືວ່າເປີຢູ່ ບໍ່ຄ່ອຍປານໃດພຸ້ນແຫຼະ. ບັດຢາມແລ້ວ ຖືວ່າປົດແລ້ວພຸ້ນ ຈະໃຫ້ທຸກຄົນເບິ່ງເນາະ ບາດດຽວເລີຍ. ຊິໄດ້ຫຼາຍຫຼືໄດ້ໜ້ອຍກໍລຸ້ນນຳກັນທຸກຄົນເອີຍ. ໂອ້ ປາກົດໂຕນີ້ ຖືກຈົນພັນ. ແທງຕົວເອງ ຖືວ່າກາງມອງຜິດພາດມື້ນີ້ ກາງມອງໂຄມກັນເອງ. ເຕັກນິກເນາະ. ແຕ່ແນວນີ້ໄຄຢູ່ດອກ. ເບິດຄັກເບິດແນ່. ປານ້ອຍໆກໍມາຖືກ. ປານ້ອຍບໍ່ໄດ້ດີເດ້ ປານ້ອຍ ເຮັດແຕ່ມອງຫຍຸ້ງ. ແຕ່ເພິ່ນຖືກນີ້ຫຍຸ້ງໂລດ ປານ້ອຍ. ປົດເອົາປາກ່ອນ ຈະຊິມາປົດມັນທີຫຼັງ. ມອງກາງເຊນວນ ຖືວ່າມອງກາງໂຊຖິ້ມໂລດນະ. ຊື້ໃໝ່ໆມານີ້ກາງບໍ່ໄດ້ພໍຫ້າເທື່ອ ມັນໝຸ່ນເບິດ. ປາຈາດໂຕນີ້. ແຖວກາງບໍ່ຖືກ ນ້ຳມັນເລິກໂພດ. ແຕ່ມັນກໍຍ່າງເກີນ. ປາຖືກແຕ່ຢູ່ລຸ່ມນີ້ແຫຼະ. ຕົວນີ້ມັນຖືກ. ຖືວ່າກໍໄດ້ຫຼາຍເຕີບທຸກຄົນ ນີ້ ໃນຄືນແລກຂອງເຮົານີ້ ເຕັມຖັງສີນ້ອຍເລີຍ. ເຮືອກໍມອງ ມອງກໍເຮືອ. ນີ້ ເອົາ ເກັບໃສ່ຖັງກ່ອນ. ຖືວ່າຈັດໜັກຈັດເຕັມ ກາງໄປກາງມາ ມອງໂຄມກັນເອງບັດນີ້. ຄັກກ່ອນເດີ ໂຄມຄອນເດ້. ຕອນນີ້ເຮົາກໍມາຮອດທັບເປັນທີ່ຮຽບຮ້ອຍທຸກຄົນເອີຍ. ເອົາ ເຮົາກໍຊິມາດຳເນີນການຊຳແຫຼະປາເຮົາ ຊຳແຫຼະ ແລ້ວກໍຂຶ້ນຮ້ານດົມພວນຄືເກົ່າທຸກຄົນເນາະ. ຊຳແຫຼະກັບຫົວໜ້າມື້ນີ້ ພານປ່າເພິ່ນກະຍັງບໍ່ທັນມານະ. ຫົວໜ້າເພິ່ນເຮັດຖ້າແລ້ວ. ແຜ່ແລ້ວຍັງໄປຢູ່. ເຂົ້າຖ້ຳ ຫັ້ນນະເຮີ້ຍ ແລ້ວບັດນີ້ ໂອ້ຍ ປາແຜ່ອອກແລ້ວ ແລ່ນເຂົ້າຖ້ຳ. ເຮີ້ຍ. ເປັນຫວັດເລີຍວະ. ເຂົາເປັນເສດຖີ ເຈົ້າເປັນຫວັດ. ບໍ່ຕາຍ ປົດບໍ່ມັນນະ. ປາແຫ້ງເຮັດແນວໃດວ່າກິນຍັງແຊບວະ? ເອົາ ມີແຕ່ປົ່ນ. ປີ້ງປົ່ນບໍ່? ໂອ້ ບໍ່ຢາກແຊະ. ປາຕອງບໍ່? ມັນແຕກໂຄເຄໂຄເຄເບິດແລ້ວ ບໍ່ ມັນແຫ້ງນະ. ເອົາ ນີ້ ແນວນີ້ໂລດ ກະໄດ້ຍັງໂຕຄືເກົ່າ. ມັນຊິໃຫຍ່ກະຢ່າພວກມັນ ຢ່າມັນສອງມື້ ມັນກະແຫ້ງຄືກັນເນາະ. ປາກົດມັນເຟີ້ຫຼາຍເຕີບເລີຍມັນ. ຈັບແຮງກະຢ້ານປາກົດປັກມື. ໄປຫຼົກຫຽບເບິດ. ຍັງຕົວໜຶ່ງບໍ່ທັນຫຼົກ ບໍ່ທັນຫັກ. ຍັງຫຼັງມັນເດ້. ຫັກເບິດຂ້ອຍ. ໂອ້ຍ ຍັງເປັນຢູ່ຕອນ ນີ້ເປັນບໍ່? ແຊະບໍ່ເປັນ. ນີ້ ກູຢາກແຊະແຕ່ແນວນີ້. ຄັກໂລດແນວນີ້. ແຊ່ນ້ຳເກືອແລ້ວເອົາໄປຂຶ້ນຮ້ານບາດນີ້. ເຮົາແຊ່ແບບນີ້ເລີຍ ມັນຈະເຂົ້າທົ່ວເຖິງກັນ. ມີເທິງປາກົດ ປາກົດເປີຫຼາຍອີ່ຫຼີມື້ນີ້. ຖືວ່າລົງເຊນວນນີ້ບໍ່ຜິດຫວັງ ບໍ່ໄດ້ສັດໂຄກ ກໍໄດ້ສັດນ້ຳ ພໍໄດ້ຢູ່ໄດ້ກິນ ຖືວ່າບໍ່ໄດ້ຫຼາຍກໍດີ. ຄັນວ່າຢູ່ບ້ານນີ້ກໍເມົາເບຍໄດ້ເດ້ນີ້ ສົງການ ປົບສົງການມາກິນປາຢູ່ປ່າ ສຳບາຍ. ຖືວ່າເຮົາເອົາປາຂຶ້ນກ່ອນ ປາຂຶ້ນກ່ອນ ເຮົາຈັ່ງສຸມໄຟໃສ່. ທີແລກວ່າຊິເອືອບເອົາ ເອືອບຫຼອກ ຢ້ານມັນເສຍຂອງ ຢ້ານມັນເນົ່າທຸກຄົນເອີຍ. ແຕ່ຂາດເບິດເດ້ ຫຼາຍທີມງານໃສ່. ນີ້ ເຮົາກໍຊິໄດ້ປະມານນີ້ທຸກຄົນ ນີ້ ຖືວ່າກໍບໍ່ຫຼວງບໍ່ຫຼາຍເນາະ ຖັງສີໜ້ອຍໜຶ່ງນະ ນີ້ເຮົາໄລ່ນີ້ ຖືວ່າພໍໄດ້ເພີ່ມກັນໄປນີ້ແຫຼະ ເອົາມາສາມຄົນ ຖືວ່າກໍອຸດົມສົມບູນສ່ຳນີ້. ມີແຕ່ເຮົາຊິຄຸມໄຟຂຶ້ນບາດນີ້ ເພື່ອວ່າບໍ່ໃຫ້ມັນເນົ່າວ່າຊັ້ນຊະ ມັນມັງໆຈັກໜ່ອຍແລ້ວກໍປີ້ນນະ ຖ້າວ່າໄຟມັນລວກແຮງໂພດ ປີ້ນນີ້ມັນກະຕິດເນາະ ຕິດປາກະແຕເຮົານີ້ແຫຼະ. ນີ້ໜຶ້ງເຫັນເຮົາທຸກຄົນເອີຍ ຫຼັງຈາກເຮົາປ່ຽນເມນູໃໝ່ ແຕ່ກ່ອນເຮົາຈະຍ່າງແຫ້ງເອົາ ນີ້ເຮົາໜຶ້ງໄວ້ ເພາະວ່າມັນຈະໄດ້ໄປເຮັດຢູ່ບ້ານ ເຮົາກໍໄປໝົກເອົາກໍໄດ້ ຫຼືວ່າແກງກໍໄດ້ນະ. ນີ້ເຮົາໜຶ້ງໄວ້ແບບນີ້ ຖືວ່ານີ້ມັນກໍສຸກແລ້ວທຸກຄົນເອີຍ. ນີ້ ມັງສ່ຳໃດສ່ຳໜຶ່ງນີ້ ພິກເລີຍເດ້ທຸກຄົນເອີຍ. ຖ້າເຮົາບໍ່ພິກນີ້ ຖືວ່າມັນອັນນີ້ໂພດ ມັນກໍຈະຕິດ. ຕິດເປັນປາບໍ່ງາມແລ້ວບາດນີ້ ຂາດຂີ້ຂາດທອງແລ້ວ ໝຸ່ນມິ່ນຕີນຕ່ອຍແລ້ວ. ໂອ້ ປາກົດນີ້ຄັກວ່ະ ສຸດຍອດແລ້ວ. ປາຕອງບໍ່ໄດ້ແຜ່ເນາະ. ຟາດມາໂລດ. ໂອ້ ຢື້ໃສ່ບໍ່ໄດ້ເດ້ ເຂົ້າທາງນັ້ນບໍ່ໄດ້ ມາເຂົ້າທາງນີ້. ປີ້ນກັບໄປກັບມາຈົນວ່າມັນມັງພຸ້ນ ເຮົາຈັ່ງເລັ່ງໄຟໃສ່ບາດນີ້ ຖືວ່າສຸກເລີຍ. ປີ້ນກັບອີກບາດໜຶ່ງ ພໍເລີຍ ປາເລີຍບາດນີ້. ນີ້ ປີ້ນອີກກ່ອນເທື່ອໜຶ່ງ. ບາດນີ້ນອນເລີຍເດ້ບາດນີ້. ມັນເປັນຕາຢູ່ບໍ່ແນວນີ້? ຂຶ້ນມາແລ້ວກໍປີ້ນອີກເທື່ອໜຶ່ງ ປີ້ນໄປເລື້ອຍໆ ກວ່າຈົນມັນຈະໄຫຼ. ບາດນີ້ເຮົາກໍຊິພັກຜ່ອນກ່ອນທຸກຄົນເອີຍ. ຕອນນີ້ກໍເວລາຕີ 2 ກວ່າແລ້ວ ຍັງບໍ່ທັນໄດ້ນອນເລີຍ. ພັກຜ່ອນກ່ອນ ມື້ອື່ນເຊົ້າພໍ້ກັນໃໝ່ທຸກຄົນ. ນີ້ ຄຸມຟືນຄຸມໄຟໃສ່ນີ້ ເອົາ ມີແຕ່ວ່າຕື່ນແຕ່ເຊົ້າພຸ້ນແຫຼະ ຈັ່ງຊິຄຸມໃສ່ໃໝ່ອີກ. ຖືວ່າພໍ້ກັນຕອນເຊົ້າໆຄືເກົ່າທຸກຄົນເອີຍເນາະ. ຕື່ນຂຶ້ນມາກະ ປູປານານ້ຳເຮົາກະແຫ້ງເບິດແລ້ວ ໄດ້ທີ່ເບິດແລ້ວທຸກຄົນເນາະ. ຄືໜຶ່ງເຫັນນີ້ກະສຸກເປັນທີ່ຮຽບຮ້ອຍແລ້ວ. ນີ້ ນາຍພານເອົາໃສ່ຖົງຢາງໄວ້. ຕື່ນເຊົ້າມາກະນົກໜູປູປີກຮ້ອງເປັນແຊວໆພຸ້ນ ຂີ້ພອກຂີ້ຜາ ໂອ້ຍ ເປັນຄືຝົນຊິຕົກນີ້ທຸກຄົນ. ຖ້າວ່າຝົນຕົກນີ້ກະຊິຂຶ້ນໄປຫາຄົວແຖວເທິງພຸ້ນ ພານ້ອງໝາເຮົາເລາະນະ. ບາດນີ້ເຮົາກໍຊິໄປຢາມມອງກ່ອນບາດນີ້. ມອງໃສ່ຕັ້ງແຕ່ຄືນນີ້ພຸ້ນ ໄປຄືນນີ້ກໍໄດ້ຖັງໜຶ່ງ. ມາລຸ້ນກັນຕອນເຊົ້າວ່າຊິໄດ້ຫຼືບໍ່ໄດ້ເນາະ ວ່າຊິຕຳຫຼືບໍ່ຕຳ ວ່າຊິເປີຫຼືບໍ່ເປີເນາະ. ລຸ້ນນຳກັນທຸກຄົນ. ນີ້ທຸກຄົນ ມີແຕ່ບັກສາມງ່ຽງ ເປີຫຼາຍອີ່ຫຼີພຸ້ນ. ເອົາ ນີ້ທຸກຄົນ ຖືວ່າລ່າງນີ້ກໍເປີເຕີບທຸກຄົນ ແຕ່ວ່າມັນກໍມີແຕ່ປາຈາດເນາະ. ນີ້ ຖືວ່າປາຈາດນີ້ເຮົາຈະເອົາຂີ້ມັນບໍ່ໄດ້ນະ ນີ້ ຫຼືວ່າເຮົາເອົາໄປເຮັດສົ້ມບໍ່ໄດ້ ຂີ້ມັນນີ້ ມັນເບື່ອທຸກຄົນ. ນີ້ ມີແຕ່ໂຕໃຫຍ່ໆເລີຍ. ຖືວ່າເຮົາກະກູ້ມອງເກັບມອງເປັນທີ່ຮຽບຮ້ອຍທຸກຄົນເອີຍ. ມອງເຮົາກະບໍ່ຄ່ອຍຖືກນະ ເພາະວ່າມື້ຄືນນີ້ເຮົາກະຢາມໄປເດ້ເນາະ. ນີ້ກະຊິໄດ້ຢູ່ປະມານເຄິ່ງຖັງນະ ເຄິ່ງຖັງສີນ້ອຍເນາະ. ເອົາ ເຮົາກະຊິກັບທັບເຮົາບາດນີ້ທຸກຄົນ. ກຳລັງແລ້ວ ນີ້ກະຄືວັງຟົດ ວັງໃຫຍ່ທີ່ສຸດ ເລິກທີ່ສຸດ. ຄວາມເລິກນີ້ ໄມ້ໄຜ່ສະໄພສອງລຳນີ້ ບໍ່ຢາກເຖິງດິນເດ້ທຸກຄົນ ນີ້. ກຳລັງຊິຮອດທັບທຸກຄົນເອີຍ. ພານປ່າຈັກມາບໍ່ມາເນາະ ເພິ່ນໄປແຕ່ມື້ວານນີ້ພຸ້ນ ນັ່ງຕົ້ນໝາກໄມ້ນະ. ພີ້ ພີ້ ໄປພີ້. ໂອ້ຍ ແດດຈັງອອກເລີຍ. ໄຕ້ໄຟແຮງໂພດເທວະລານີ້ ຈົນແນມຫາຫຍັງກໍບໍ່ເຫັນ. ໄຕ້ຄັກໄຕ້ແນ່. ນີ້ໆ ຫັກເຂົ້າ ຫັກເຂົ້າ. ໂອ້ ທຽບທ່າ ທຽບທ່າ. ນີ້ ເອົາ ນີ້ ໂອເຄ ໂອເຄ. ດ່າງເຮົາ ຖືມອງເຮົານີ້ ເຮົາກໍຊິເລືອກເອົາໂຕບໍ່ມີປານີ້ໄວ້ນີ້. ເອົາແຕ່ໂຕມີປາໄປທັບເຮົານະ. ມັນກໍຖືກບໍ່ຫຼາຍ ປະມານສອງຫົວສາມຫົວນີ້ແຫຼະ ມັນຖືກ. ບໍ່ຖືກປາ ປາໄວ້ນີ້. ສອງ ສາມ ສີ່ ຫ້າ ຫົກ ເຈັດ ຖືກປາເຈັດຫົວ. ໄດ້ອີ່ຫຼີ. ໂຕບໍ່ຖືກ ເກືອບເປັນໂລ. ຕອນນີ້ເຮົາກໍມາຮອດທັບເປັນທີ່ຮຽບຮ້ອຍທຸກຄົນເອີຍ. ນີ້ກໍຄືປູປານານ້ຳເຮົາໄລ່ຕອນເຊົ້າເນາະ ສ່ວນຕອນຄືນນີ້ກະສ່ວນໜຶ່ງແຫ້ງເບິດແລ້ວຈຸນັ້ນ ແຕ່ຍັງບໍ່ທັນໄດ້ປົດນີ້ ຍັງຢູ່ຫ້າຫົວ ພານປ່າປົດແລ້ວສອງຫົວເນາະ. ນີ້ຍັງປະມານຫ້າຫົວ ເຮົາກໍຊິປົດປາ ປົດປາແລ້ວເຮົາຊິໄປເຮັດກັບເຂົ້າກັບນ້ຳກິນມື້ນີ້. ເມນູມື້ນີ້ກໍຄືແກງປາກົດເດ້ທຸກຄົນ ແກງສົ້ມປາກົດ ເຮັດແຊບໆຈັກບາດ ແລ້ວກໍເທລົງໜອງສານີ້. ໄກ່ນີ້ຄັນນີ້ມັນບໍ່ເມື່ອຍບໍ່ ແອກໆ ແຕ່ເຊົ້າ. ນ້ອງສາວເອີຍ. ຄັນຊິບອກເລີກພີ່ ໃຫ້ໂທເປົ່າມາທາງສາຍ. ຄືນນີ້ເຂົາຍິງຢູ່ຕາດກົງຫັ້ນບາດໜຶ່ງຄືນ ຊ່ວງຫົວຄ່ຳ ປະມານທຸ່ມໜຶ່ງນີ້ແຫຼະ. ບ້າ ສຽບເຮັດປາແດດດຽວ ຈັກກໍວ່າດີວ່າ. ບໍ່ມີໃຜກິນໜັງກອບຄືນ ຕາເສຍດາຍ. ຂ້ອຍບໍ່ຢູ່ ຂ້ອຍຢູ່ ຂ້ອຍກໍເອົາໃສ່ກັບຢາບອງຂ້ອຍໂລດລະ. ເຫັນບໍ່ ຕັບກໍຍັງເອເດຢູ່. ເມື່ອຍເລາະຫາກົງປາງ ຫົວໜ້າບອກ ເອີຍ ເລາະຈົນຄ່ຳຈົນມືດເຊົາໆ ວ່າ ກັບເຂົ້າມານັ່ງກົກທາງຂຶ້ນດີກວ່າ. ງ່າຍຫຍັງ ກົກບັກປາງໂຕນັ້ນກໍມີ ບໍ່ແມ່ນກົກບັກຄໍແລນດອກ ເຮົາມາກັບບັກທອງໃສ ກົກບັກປາງ. ບັກປາງບໍ? ເອີ ຂ້ອຍຍັງຈື່ໄດ້ວ່າບັກປາງ ໝູມັນເຂົ້າ. ເອີ ເຂົາ ເວົ້າງ່າຍແຖວຈ້າຍພູເຂົາເບິດນະ. ນັບແຕ່ຈ້າຍອັນວັງພົດຈົນຮອດ ນັບຕັ້ງແຕ່ຈ້າຍດ່ານຂະຍອມຈົນຮອດຈ້າຍອັນ ເສນາປຶກ ບໍ່ທັນໄດ້ແຈ້ງເກີດ ຢາກແຈ້ງເກີດນີ້ນະ ບັກທອງແກ້ວຄວາມຕາ ມັນສະໃຈໂລດ. ບັດນີ້ເຮົາກໍຊິເຮັດກັບເຂົ້າກັບນ້ຳກິນກ່ອນທຸກຄົນເອີຍ. ເຮົາກໍຄືຊິແກງປາກົດມື້ນີ້ ເມນູເນາະ ປາກົດໂຕບັກໃຫຍ່ເລີຍ. ກ່ອນຊິແກງນີ້ ເຮົາຕ້ອງເອົາບັກສົ້ມໃສ່ກ່ອນທຸກຄົນ. ບັກສົ້ມເຮົາກໍຄືບັກໄຜ່ນະ. ນີ້ ເຮົາຕ້ອງໃສ່ເກືອລົງໄປກ່ອນ ເພາະວ່າມັນຕັດຄາວ. ຖ້າວ່າແກງນີ້ ກັບພິກໃສ່ນຳ. ເອົາ ໄດ້ທີ່ແລ້ວບັດນີ້ ແກງປາກົດ ບໍ່ໄດ້ກິນເຫິງເດ້ ແກ ງກິນຄັກໆຈັກບາດ. ຖືວ່າເຮົາກະຊິເກັບໂຕເກົ່າມັນເຂົ້າໄວ້ນະ. ນີ້ ເຮົາຊິເອົາໂຕໃໝ່ມາໃສ່ຕໍ່ບາດນີ້. ໂຕນີ້ມັນແຫ້ງແລ້ວ ຫຼືວ່າມັນສຸກແລ້ວ ເຮົາຈະເກັບໄວ້. ແຕ່ວ່າເຮົາຍ່າງເກີນກວ່ານີ້ມັນກະກອບ ກິນບໍ່ແຊບທຸກຄົນ. ຊິມາເກັບໃສ່ກະສອບມ້ຽນ. ສ່ວນປາຕອງເຮົາຊິປະໄວ້ນີ້ກ່ອນ ມັນບໍ່ທັນແຫ້ງປານໃດ ເອົາແຕ່ໂຕແຫ້ງໆໄປກ່ອນ. ໂອ້ຍ ຮ້ອນໄຟ ນ້ອງໝາເຮົາຄືຊິບໍ່ມາເຮັດຕິ. ຖືວ່າໂຕເກົ່າເຮົາເກັບອອກລຽບຮ້ອຍແລ້ວທຸກຄົນເອີຍ. ມີແຕ່ເຮົາຊິເອົາໂຕໃໝ່ເຂົ້າມາແທນ ເພື່ອມັນສຸກເລັວໆ ເພາະວ່າເຮົາກະຊິໄດ້ອອກໃສ່ມອງ ຫຼືວ່າໃສ່ລາງອີກທີໜຶ່ງເນາະ. ຖືວ່າໄດ້ສ່ຳເກົ່າເລີຍ ໄດ້ສ່ຳມື້ຄືນນີ້ ມື້ຄືນນີ້ກະໄດ້ປະມານນີ້ທຸກຄົນເອີຍ. ໂຕນີ້ກະຄືປາບູ ປາພີ່ອ້າຍ ໃສ່ບນນີ້ເລີຍ ໂຕໃຫຍ່ໆ. ໂອ້ ຮ້ອນໄຟກະບໍ່ຮ້ອນບາດນີ້ ເທິງຮ້ອນແດດ ເທິງຮ້ອນໄຟຢູ່ນຳກັນເລີຍ. ຄັ້ງດຽວໃຜກະໃສ່ ໃຜກະໃສ່. ຊິເອົາປາມາແຕ່ໃສມາ ມີ ມັນຖືກສ່ຳນີ້ກະຖືວ່າສົມບູນແຫຼະ ພີ່ນ້ອງເອີຍ. ເຮັດຄລິບງວດນີ້ຫັ້ນ ຊ່ວງນີ້ປາແຕ່ໂຕທຸກຄົນເອີຍ ຫົ່ມເສື້ອກະບໍ່ໄດ້ ມັນຮ້ອນແຮງໂພດ. ເອົາ ຖືວ່າຂໍໂທດຂໍອະໄພເດີ ທີ່ຈິງແລ້ວກະບໍ່ຢາກປາດອກ ມັນຮ້ອນ ອົດບໍ່ໄດ້. ໂອ້ຍ ໂຊຈັ່ງໃດກ້າມນ້ອຍໆນີ້ ຄັນກ້າມໃຫຍ່ຄືເຂົາຍັງວ່າພໍໂຊ. ໃນຕອນເຊົ້າຖືວ່າໄດ້ບໍ່ຄ່ອຍຫຼາຍປານໃດທຸກຄົນເນາະ ບໍ່ໄດ້ສ່ຳມື້ຄືນນີ້. ນີ້ ໃຄແນ່ແຕ່ວ່າໄດ້ປາໃຫຍ່ນະ ກະຄືປາບູນີ້ແຫຼະທຸກຄົນເນາະ. ບາດນີ້ເຮົາກະຊິມາສານຕໍ່ເຮັດກັບເຂົ້າກັບນ້ຳເຮົາ. ນີ້ ໄດ້ທີ່ແລ້ວໃດ໋ກັບເຂົ້າເຮົາ. ນີ້ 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 ຍັງບໍ່ທັນໄດ້ໃສ່ຊູລົດ ຫຼືວ່າແປ້ງນົວ. ໃສ່ຫຼາຍບໍ່ໄດ້ແປ້ງນົວນີ້ ໜ້ອຍຄົນໂດນ ປາຫຍ້າຄາໂລນນີ້ ໂອ້ຍ ໝຸ່ນມັນທັບໝໍ້ໂລດ. ນທຸກຄົນ. ແຊບ ແຊບ. ເອົາ ລໍພານປ່າເພິ່ນພັກສົ້ມຂີ້ປາແລ້ວນະ ຈັ່ງກິນທຸກຄົນເນາະ. ຄ້າງໄວ້ນີ້ແຫຼະ ປາມັນຮ້ອນໆ ທຸກຄົນ. ສິບບັນຊາຫ້າບັນດື ເຂົາວ່າແກງປາກົດນີ້ແຫຼະແຊບແທ້ໆ. ເບິ່ງ ຊິລອງເບິ່ງຈັກບາດ ຊີມກ່ອນເດີ. ໂອ້ຍ ແຊບດີທຸກຄົນເດ້ເນາະ. ມາ ບາດນີ້ກະເທີນໄດ້ແຊບແລ້ວ ມາກິນນຳກັນທຸກຄົນບາດນີ້. ປາກົດກະໂຕໃຫຍ່ໆເລີຍ. ວ້າວ ທັງສົ້ມທັງອັນນີ້ໃສ່ ກິນເຂົ້າແລ້ວກໍພັກຜ່ອນຢ່ອນອາລົມ. ພັກຈັກບາດ ບໍ່ໄດ້ພັກ ໄປໝົດເອົາເຫື່ອ. ລາບຸດເອົາເຫື່ອ ຕົ້ນຕ່ຳລົງກໍແລ້ວ ຕົ້ນຕ່ຳລົງກໍແລ້ວ. ພໍຈຸດລະ ບໍ່ຈັງຕາຍທົ່ວປີ. ຊິຍ່າງແມ່ແຕ່ໃນຊ່ອງແຄບຫັ້ນແຫຼະ ເພາະວ່າເຊື່ອງໄວ້ ຕ້ອງໃຫ້ລຸ່ມ ເພາະວ່າເອົາລົງ ເອົາລົງບໍ່ໄດ້. ນີ້ຄ້ອນຕົວນັ້ນເດ້ ເລິກແຮງ. ຊິບໍ່ຕື່ນກວ່າບ່ອນເຮົາມຸດກັບບ່າວກິດຫັ້ນຫວາ? ມັນໜາ ຕົວເຮົາມຸດກັບບ່າວກິດ ໂອ້ ຈະເປັນກະຕະຄິວ. ອັນນັ້ນມັນແຕ່ຫົວປີ ນ້ຳມັນຍັງຫຼາຍ. ໃຫ້ເພິ່ນລົງເອົາແຕ່ຫົວປີຫັ້ນ ເຮົາສອງລວງຫັ້ນ ສອງລຳຫັ້ນ ເອົາບໍ່ໄດ້ພໍລຳ. ໂອ້ຍ ຈະເປັນລົມມັນໜາວ ຈົນເຂົາລົງເອົາຜູ້ດຽວຈັ່ງໄດ້. ໂອ້ ເບິດສອງລຳ. ຫຼັງຈາກກິນເຂົ້າກິນນ້ຳແລ້ວກະຂໍຕົວພັກຜ່ອນກ່ອນທຸກຄົນເອີຍເນາະ. ໂອ້ ເມື່ອຍແຮງຫຼາຍ ແຕ່ຄືນນີ້ນອນຕີ 3 ຕີ 4 ຕີ 5 5 ໂມງ 5 ໂມງເຄິ່ງກໍໄປຢາມມອງນະ ໄປກູ້ມອງ ຊ້ຳບໍ່ໄດ້ນອນເລີຍທຸກຄົນເນາະ. ນອນຫຼັບໆຝັນໆຕື່ນໆຫັ້ນແຫຼະເນາະ. ພໍ້ກັນວິດີໂອໜ້າທຸກຄົນເນາະ ບາຍບາຍ.